Bootstrap ການເລີ່ມຕົ້ນທຸລະກິດແບບປະສົບຜົນສຳເລັດ. ສຳລັບຄົນທີ່ຕ້ອງການຢາກຈະເລີ່ມຕົ້ນທຸລະກິດໃໝ່, ທ່ານລະດົມທຶນ ຫຼືວ່າທ່ານສະສົມເງິນໃນການລົງທຶນເຮັດທຸລະກິດເບື້ອງຕົ້ນໄດ້ດ້ວຍວິທີໃດ? ມື້ນີ້ຄູເຊງຂໍແນະນຳຄຳສັບທີ່ເອີ້ນວ່າ Bootstrap. Bootstrap ກໍຄືການເຮັດວຽກປະຈຳ ຫຼືວ່າການມີລາຍໄດ້ຫຼັກລາຍໄດ້ໜຶ່ງ ແລ້ວປະຢັດເງິນ ແລ້ວເອົາເງິນນັ້ນໄປໝູນໃນການເຮັດທຸລະກິດຂອງຕົນເອງ. ຍົກຕົວຢ່າງເຊັ່ນ ຜູ້ກໍ່ຕັ້ງບໍລິສັດ Airbnb ເຊິ່ງວ່າເປັນບໍລິສັດທີ່ວ່າຄ້າຍໆເຮັດຂຶ້ນກັບ Booking.com ຫຼືວ່າ Agoda.com ໝາຍຄວາມວ່າເປີດອາພາດເມັນ ເປີດເຮືອນຂອງຕົນເອງ ໃຫ້ນັກທ່ອງທ່ຽວໄດ້ໄປເຊົ່າບ້ານ. ຜູ້ກໍ່ຕັ້ງທຳອິດ ເຂົາເຈົ້າບໍ່ມີເງິນໃນການເລີ່ມຕົ້ນທຸລະກິດ, ເຂົາເຈົ້າກະເລີ່ມຕົ້ນຈາກການເອົາເຮືອນຂອງຕົວເອງໃຫ້ນັກທ່ອງທ່ຽວມາເຊົ່າຕຶກ ຫຼືວ່າມາເຊົ່າບ້ານຂອງເຂົາເຈົ້າຢູ່ນິວຢອກ. ແຕ່ວ່າເຂົາເຈົ້າໝູນເງິນບໍ່ທັນ, ເຂົາເຈົ້າໃຊ້ລະບົບທີ່ເອີ້ນວ່າ Bootstrap ກໍຄືໄປເຮັດວຽກທາງອື່ນ, ໃຊ້ສັກກະຍະພາບສູງສຸດຂອງຕົວເອງ, ໄປຮັບງານທາງອື່ນທີ່ບໍ່ກ່ຽວກັນກັບວຽກ Airbnb. ສຸດທ້າຍເຂົາເຈົ້າກໍໄປເຮັດວຽກທາງອື່ນ, ໄດ້ເງິນມາໝູນ, ເຮັດໃຫ້ທຸລະກິດຂອງເຂົາເຈົ້າເຕີບໃຫຍ່. ເພາະສະນັ້ນ ທ່ານຈະລົງທຶນເຮັດທຸລະກິດເບື້ອງຕົ້ນ ອາດຈະອາໄສເງິນຢືມຈາກທະນາຄານ ຫຼືວ່າລະດົມທຶນແບບສະຕາດອັບ ຫຼືວ່າທ້ອນເງິນມາໄລຍະໃດໄລຍະໜຶ່ງ ຫຼືວ່າໃຊ້ສະໄຕ Bootstrap ກໍຄືການເຮັດວຽກຫຼັກອັນອື່ນ ແລ້ວມາໝູນທຸລະກິດຂອງຕົວເອງນັ້ນເອງ. ມື້ນີ້ຄູເຊງຮູ້ສຶກດີໃຈທີ່ໄດ້ແບ່ງປັນກ່ຽວກັບ Bootstrap. ຂໍຂອບໃຈ.